ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໃນຕອນນີ້ທິບຢູ່ທີ່ບ້ານຫ້ວຍມ່ວງ ເມືອງຊົນນະບູລີ ແຂວງສະຫວັນນະເຂດພີ່ນ້ອງ ມານຳທີມງານວົງດົນຕີ ເພິ່ນຊິມາງານບຸນບ້ານຫ້ວຍມ່ວງ. ບ້ານຫ້ວຍມ່ວງກໍຄືບ້ານນ້ອງອອນພັດທະຍາ ນ້ອງທີ່ວ່າທ້ອງໄຂ່ ຕອນນັ້ນທີ່ທິບພາໄປຫາໝໍເດ້ພີ່ນ້ອງ ແຕ່ວ່າສຸດທ້າຍແລ້ວນ້ອງເສຍຊີວິດ ກໍແມ່ນເຮືອນຫຼັງນີ້ເນາະ ເຮືອນຫຼັງນີ້ລະພີ່ນ້ອງ. ແລ້ວກະທາງທີ່ເຮົາຈະໄປນະ ກໍຄືວັດບ່ອນທີ່ເອົາສົບນ້ອງໄປໄວ້ ແລ້ວກະເອົາໄປປ່າຊ້າ ອັນນີ້ເອົາໄປຝັງຕອນນັ້ນ. ອັນນີ້ລະແມ່ນພີ່ນ້ອງທິບເນາະ ເປັນນ້ອງ ພໍ່ເພິ່ນນະເປັນນ້ອງຂອງແມ່ທິບ ເຮືອນທາງຫຼັງເຮືອນແມ່ນ້ອງນິວ ຫຼືວ່າເຮືອນທາງຫຼັງເຮືອນນ້ອງສາວທິບຫັ້ນເດ້. ພໍ່ເພິ່ນເອົາມາເອົາຜົວບ້ານນີ້ ແລ້ວກໍເປັນພີ່ນ້ອງກັບນ້ອງອອນພັດທະຍານັ້ນແຫຼະພີ່ນ້ອງ. ຜົວເພິ່ນລະເປັນນ້ອງຂອງພໍ່ນ້ອງອອນ. ມາຮອດນີ້ລະເກີດເຫດວ່າ ເພິ່ນຊິບໍ່ໄດ້ຂ້າມຂົວເນາະ ເພາະວ່າຂົວຫັ້ນມັນສະພາບບໍ່ຢາກດີຫັ້ນນະ ບໍ່ສ່ຽງດີກວ່າ. ຂົວມັນບໍ່ມາດຕະຖານປານໃດພີ່ນ້ອງ ມັນໂຊເຊຫັ້ນນະ ກໍເລີຍວ່າຊິລົງທາງເວັ້ນ. ມັນມີທາງເວັ້ນຢູ່ພີ່ນ້ອງ ຄັນບໍ່ໄປທາງເວັ້ນນີ້ກໍຕ້ອງໄດ້ຂົນຫຼາຍເທື່ອຫັ້ນນະ. ທີມງານຊິເລືອກໄປທາງເວັ້ນ. ນີ້ພີ່ນ້ອງ ລຸ້ນນ້ອງທິບຫາວ່າລູກສາມຄົນແຫຼະ ລູກຜູ້ໃຫຍ່ 17 ປີ ປ້າ ຄືກັນບໍ່ພີ່ນ້ອງ? ພີ່ນ້ອງດຽວກັນ. ເອື້ອຍເພິ່ນນີ້ລະແມ່ນ ອີຈິງມັນເກີດກ່ອນຫຼືເກີດຫຼັງວະ? ຈັກແຫຼະ ອັນນ່າ ໜ້າຈະກ່ອນທິບນີ້ແຫຼະ. ອັນເອື້ອຍຂອງເພິ່ນນະພີ່ນ້ອງ ໄປໄທຕັ້ງແຕ່ພ້ອມນ້າບ່າວທີ່ປູເຊຍຫັ້ນນະ ແລ້ວກໍຖືກຂາຍຕະກີ້ນະ ຖືກຂາຍແລ້ວກໍເສຍເລີຍ ຫາບໍ່ເຫັນເລີຍເນາະ. ບໍ່ເຫັນແຕ່ພ້ອມປານນີ້ ບໍ່ເຫັນຈົນປານນີ້ ຈົນແມ່ຕາຍກໍບໍ່ເຫັນ. ໂອ້ ຕັ້ງແຕ່ຍັງນ້ອຍໆ ມັນຢາກເຂົ້າ 30 ແລ້ວບໍ່ຈັກ 30 ປາຍແລ້ວບໍ່? ມັນກໍຈັກເທົ່າໃດປີ ບໍ່ເຫັນເລີຍພີ່ນ້ອງ. ມາກິນແດ່ນ້ອຍ ຫິວເຂົ້າ. ຢູ່ກັບເຮືອນ ໄປໄດ້ ມາເອົາມາ ໄປເອົາມາໄປ ຫິວເຂົ້າເດ້ ຍັງບໍ່ໄດ້ກິນເຂົ້າ. ຫິວເຂົ້າແລ້ວພີ່ນ້ອງເອີຍ ຫິວເຂົ້າ. ລົງທາງ ໃສ່ ສຸກແລ້ວເຮີ້ຍ ອັນໝົກຫາ ໝົກຫາສຸກແລ້ວ. ເຮືອນເພິ່ນກໍຢູ່ຟາກຄົວຟາກນັ້ນ ຖອຍຫຼັງພຸ້ນນະ. ທີມງານຄັນນີ້ຫາມາຮອດກ່ອນໄດ໋ພີ່ນ້ອງ ທິບກັບອັນນ້ອງຊາຍມານຳຫຼັງ ແຕ່ວ່າທີມງານນະບໍ່ກ້າຂ້າມຂົວເນາະ ເພາະວ່າຂົວຫັ້ນເຂົາເຈົ້າວ່າບໍ່ໃຫ້ຂ້າມ ມັນບໍ່ດີ. ກໍລົງທາງເວັ້ນ ໄປເລີຍ. ຕອນນີ້ເຮົາກຳລັງແລ່ນນຳຫຼັງລົດເນາະພີ່ນ້ອງ. ເຊັດລອງເທົ້າ. ວິດ ວິດເດີ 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 ເທບ ເທບດານະ ວິດແລ້ວ. ຕອນນີ້ 2 ໂມງແລ້ວພີ່ນ້ອງ ຍັງບໍ່ທັນໄດ້ກິນຮອດເຂົ້າທ່ຽງ ພໍດີໄດ້ຂະໜົມພີ່ນ້ອງ ເຂົ້າໄດ້ນີ້ ເຂົາເຈົ້າເອົາເຂົ້າເຮັດ ນີ້ວ່າແຊບໆ. ຮ້ອງເພງໝໍລຳດູແອວ. ໝໍລຳ ຊີວິດໝໍລຳ. FC ວ່າຢາກໃຫ້ຮ້ອງເພງອັນ ນ້ຳໃຈເພື່ອລາວນະ ເປີດອັນວົງດົນຕີ. ມັນເປັນເພງທີ່ມີຄວາມໝາຍ. ໃຜຮ້ອງຕະບິດ? ຊີວິດເກີດມາຫັ້ນເດ້. ຂອງອັນ ຂອງໃຜ? ອິນແຈງ. ອິນແຈງບໍ່? ມັນກໍຄັກເດ້. ຄັກຢູ່ ຄັນເຮົາຟັງແນວໃນ ຟັງແບບທຳນອງ. ຕອນນີ້ມາຮອດບ່ອນຕັ້ງວົງດົນຕີແລ້ວພີ່ນ້ອງ. ອັນນີ້ກໍຈະຢູ່ໃກ້ໆວັດ ວັດນີ້ຈະຢູ່ບ່ອນນີ້ເນາະ ແຕ່ວ່າຕັ້ງວົງດົນຕີຢູ່ນອກ ແລ້ວກໍຂາຍເຄື່ອງຂາຍຂອງກໍຢູ່ນອກໝົດເລີຍພີ່ນ້ອງ. ແຕ່ວ່າຂາຍເຄື່ອງນີ້ຈະມີຢູ່ສອງບ່ອນເນາະ ກໍຄືຢູ່ບ່ອນນີ້ ຢູ່ບ່ອນນີ້ເນາະ ກໍຈະມີຮ້ານຂາຍເສື້ອຜອກເສື້ອຜ້າ ແລ້ວກໍຮ້ານຂອງກິນໜ້ອຍໜຶ່ງພີ່ນ້ອງ. ແລ້ວກໍເລີຍນີ້ໄປກໍຈະເປັນໂຮງຮຽນ ມື້ກີ້ໄປແວ່ຢູ່ໂຮງຮຽນນະພີ່ນ້ອງ. ກໍຊິເປັນອີກຈຸດໜຶ່ງບ່ອນເຂົາເຈົ້າຕັ້ງສະໄລເດີ ສົງໄສວ່າສະຖານທີ່ມັນແຄບ ເພິ່ນກໍເລີຍວ່າຍ້າຍກັນຢູ່ເນາະ. ແລ້ວກໍບ້ານນີ້ຮູ້ສຶກວ່າໝາກຂາມຫຼາຍໆ ເບິ່ງນະ ນີ້ເດ້ມາແລ້ວ. ພີ່ນ້ອງມາແລ້ວ ມາຮອດແລ້ວກະຄົນອັນນີ້ລົງພີ່ນ້ອງ. ມື້ນີ້ພໍ່ສະໄຕກໍມາ ທີມງານ ແລ້ວມື້ວານນີ້ມາບຸນບ້ານພະແລງພີ່ນ້ອງ ບ້ານພະແລງແຖວທາງໜອງສອງຫ້ອງຫັ້ນນະພີ່ນ້ອງ ແຕ່ວ່າມັນຊິມີທາງແວ່ກ່ອນ ແລ້ວກະແລ້ວອັນນັ້ນ ແລ້ວກະຍ້າຍຫັ້ນກະມາພີ້ເລີຍເດ້. ສ່ວນໜຶ່ງຫາເດີນທາງມາພີ້ກ່ອນເນາະ ລົດຄັນນີ້ເດີນທາງມາພີ້ກ່ອນ ສ່ວນນ້ອງຊາຍກັບໄປເອົາເຄື່ອງ ເພາະວ່າໄປຊື້ບອກຊື້ເບຍມາຂາຍເດ້ ງານນີ້ໄດ້ຂາຍເບຍເອົາພີ່ນ້ອງ. ກຳລັງຕັ້ງວົງ ກ່ອນໜ້ານັ້ນເພິ່ນກະໄປພຸ້ນນະພີ່ນ້ອງ ໄປງານດອງສອງສາມບ່ອນເດ້ ໄປນອນເຮືອນເຂົານີ້ມື້ແລງ ບໍ່ໄດ້ຫິວນອນ ນອນໃນດິນ ເອົາເຂົ້າມາສົ່ງລະ ນອນຢູ່ໃນດິນ ກິນຢູ່ໃນຖ້ວຍບວງ. ປ້າ ຂ້ອຍເຫັນແຈ່ວແລ້ວຄິດຮອດໝາກກະທັນ. ມາພີ່ນ້ອງກິນເຂົ້ານຳກັນ. ຜາເນາະ ຜາສະຫວັດດີເນາະ ເຮົາວ່າ ນ້ຳກະໂດດຊິແວະຢູ່ເຮືອນວ່າ ກູຢາກກິນເຂົ້າ ໄປເອົາຄຸກກີ້ໂງ່ມາບໍ່ເຫັນແຫຼະ. ເອົ້າ ວ່າຄືບໍ່ເຫັນມຶງມາ ເຫັນແຕ່ຖ່າຍ ເພື່ອແຫວະ ເພື່ອແຫວະ ມາ ມານັ່ງ ໄປເອົາຂອງກິນ ເດ້ ມານັ່ງທາງພີ້ເດ້. ບໍ່ທັນປົງ. ເອີ ບອກເຂົາມາງົວວ່າ ອັນນັ້ນບອກເຂົາເດີ ໂທຫາກັບບໍ່ຕິດ. ໂອ້ຍ ອັນບໍ່ດຳກັບປິດເຄື່ອງ. ອ້າວ ໂທລະສັບຫາກັບ ໂທຫາຜູ້ນັ້ນນະ ຕິດຕໍ່ບໍ່ໄດ້. ເອົ້າ ມັນນັ້ນແບັດເບິດ ແລ້ວກະສາກແບັດ ແລ້ວກະບໍ່ໄດ້ເປີດເລີຍ ຄົງສ່ວນຫຼາຍໃຊ້ແຕ່ເນັດ. ໂທລະສັບເຮົາໄປຊື້ໃໝ່ໆ ກັບແບັດບໍ່ຢູ່. ຫ້າຄົນເຂົ້າໄປມື້ນະ. ໄປໃສ? ໄປກິນປານະ. ໃຫຍ່ບໍ່ປີນີ້? ຮະ? ໃຫຍ່ຂະໜາດປາປີນີ້. ບໍ່ນະ ຂຽດ ຄືເກົ່າບໍ່? ແຊບ. ເຄັມຫຼືຈາງ? ພໍດີ. ມຶງໄປຂຸດບໍ່? ເຮັດຄືແມ່ຊາແກງໜໍ່ໄມ້ໃຫ້ກິນວານນີ້. ເອີ ຫຍັງ? ປາກຕາຍເປັນຫວັດເດືອນໜຶ່ງແຫຼະ ບໍ່ໄດ້ຮູ້ສຶກຫຍັງເລີຍ. ອັນນີ້ຫາກະເຊົ້າສອງສາມມື້. ມາກິນໝົດລະເຂົ້າຫະ. ເປັນໂຄວິດບໍ່? ກິນໝົດລະ. ຢ່າມາໂທດທີ່ອອກບໍ່ນານນະ. ເອີ ໂຄວິດກິນອັນນີ້ ເຈັບທ້ອງຍົກ ກິນເຂົ້າອີກ. ອີ່ມແຫຼະ. ກໍເອົາເຂົ້າ ໂອ້ຍ ໄປໆ ວ່າບຶດພີ່ນ້ອງຢູ່ຫ້ວຍມ່ວງວ່າ ບໍ່ຕ້ອງລ້ຽງຫິວດອກ ໄປ. ຢາກກິນນ້ຳ ເຫັນນ້ຳກະຕຸກໃນມືກໍໄດ້. ນີ້ນະ ເອົາແມ່ວົວມາຈັກລົດໄປ. ໄປໃສ? ບໍ່ໄດ້ເຫັນຄົນ ເຫັນແຕ່ພວກນອນຢູ່ນີ້ບໍ່ຈັກ. ບໍ່ລະ ເຫັນເລີຍ. ເອີ ມານອນກະເຮືອນຊິໄດ້. ເຮີ້ຍ ມື້ແລງອັດສີດຊ່ອຍໄດ້ ຈັກແກັດຈັກໃດກໍໄດ້ ເຖິງແກັດກໍໄດ້ນະ ພໍໄດ້ໄປບ້ານ. ໄປຊອກດອກ ລາວມີເງິນນ້ອງປາ. ອັນແລງວ່າຊ່ອຍພໍແດ່. ເອີ ໄດ້ຈັກໂລ? 30 40 50 300 ປາຍ. 300 ປາຍໂລພຸ້ນນະ. 40 50. ປ້າ ເສຍດາຍບໍ່ໄດ້ມາເນາະ. ຢາກເຫັນຕອນນັ້ນ ຮົ່ມຫັ້ນນະ ປ້າຫັ້ນນະເນາະ ໄປເບິ່ງຄລິບເກົ່າປ້າ. ໄດ້ບໍ່ 20 ລ້ານປີນີ້ ຕົວກອງແລ້ວ ຫົວບໍ່? ຍັງບໍ່ຮອດນະ. ເວົ້າ ເພິ່ນມາຍໍເຂົ້າອີກພີ່ນ້ອງ. ກິນຊຸບໄກ່ກ່ອນ ເພິ່ນຍັງບໍ່ທັນໄດ້ເຮັດກິນ ເພິ່ນວ່າກິນຊຸບໄກ່ກ່ອນ ເພິ່ນວ່າ. ເອີ ອັນພີ່ນ້ອງສາວໄອບໍ່? ເອີ ເອີ ນ້ອງ ນ້າສາວ ນ້າສາວນ້ອງໄອ. ຮຽນກະຄັກໄດ້ໜຶ່ງໜ້ອຍວ່າ. ເອີ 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 ເຮົາຢາກເຕັ້ນຢາກຫຍັງກັບໝູ່ ມັນກະແລ້ວງານກ່ອນຈະໄປເຕັ້ນ ຍັງບໍ່ໄດ້ປິດງ່າຍ. ນະ ກະໄມ້ ຊິໃຫ້ໄປ ເຮົາຊິລອງຢູ່ດອກອາຈານ ເຮົາຊິລອງຈົນເພິ່ນອັນຫຍັງ ເປີດອັນແດນ ເປີດດີເຈ ພວກເຮົາຈັ່ງຊິອັນ ຢາ ເຮົາຊິໄດ້ເວລາໄປຫຼິ້ນ ໄກ່ມັນ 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 ຍໍອີກກະກິນອີກລະວັນ. ຖ້າແລ້ວກໍຕ້ອງເອົາມາໄຂ່ປານກໍຕີກັນຢູ່. ມາກິນຫຍັງ? ອົດເອົາຫັ້ນແຫຼະ ຜູ້ນີ້ແຫຼະ ຜູ້ຊິເບິ່ງເຮົາບັດຍາມເຖົ້າ. ເອົາອີ່ຫຼີເດ້ເດັກນ້ອຍ. ເອີ ສາວຮ້ອງເພງກັນນະ ສາວກັນມາຈອງໂຕະ. ເຂົາແຕ່ເວັນເດີ ເຂົາຈັ່ງເຂົ້າມາ ມາສາວເຂົາກ່ອນ. ສາວເດີ ມາສາວກໍ ເອີ ພັນ ຕິກກໍໄດ້ຈະທີ່ໄດ້. ເອົາ ເອີ ນັ່ງເບິ່ງກ່ອນ. ພາເຂົາມາຈັກເດືອນແລ້ວຮະ? ໂອ້ ເຫັນບໍ່ ເຂົາວ່າໂທຢູ່ໄປ ມາຫານີ້ບໍ່ລົງນະ. ໂອ້ຍ ຈຸເຂົາເປັນລະ ຈຸເຂົາເປັນລະ ຕ່ອຍລົງມາເລີຍ. ມາ ມາ ກໍຕ້ອງເອົາ ເຂົາໂທມາແລ້ວ ມາແລ້ວວ່າ ສະວິດນຳບໍ່ຢາກມາ ຮອດເມືອງທອງແລ້ວວ່າ ເອົາວົງໃຫຍ່ມາພາແລ້ວຢູ່ ຢ່າງນັ້ນເດ້ ແສງເດືອນ ແສງເດືອນມາແລ້ວຍັງບໍ່ໄດ້ ມາ ແສງເດືອນມາ ມາບ້ານນັ້ນເດ້ ນອນບໍ່ໄດ້ ນອນບໍ່ໄດ້ ເອົາແລ້ວ ໄດ້ ໃຫ້ຄ່ອຍຜູ້ຈັດການທີ່ນອນເນາະ ໄດ້ແລ້ວກໍ ຕິມວຍ ເອົາພໍ່ເຖົ້າຕາຍຊິມາເຂົ້າໃຫ້ ຮະ? ເປັນຫຍັງ? ເຂົາມານອນຢູ່ເຮືອນ ເຂົາຫຼັບ. ມື້ແລງເຮົາກໍຊິໄປນອນຢູ່ພຸ້ນແຫຼະ. ແຕ່ຢູ່ກັບເຮືອນ ອັນເຫັນອັນຜູ້ນີ້ມາຍໍເຂົ້າ ເຂົາກຳລັງລົງໄປເຮືອນ ອັນນັ້ນໄປຢູ່ໃນລົດ. ຍໍໄປຍໍທັງຄົນເນາະ ມັນກໍໜັກຢູ່. ໄປນອນໂລດ ມັນກໍຢູ່ເຮັດກິນຢູ່ໃນເຮືອນອີແກ້ວເດ້. ທີມງານອ້າຍນ້ອງຂອງແດນ ນ້ອງຊາຍພໍ່ນາວົງ ອັນນີ້ພໍ່ສະຕາຍ ເປັນນ້ອງພໍ່ແມ່ທິບ ອັນນີ້ພໍ່ນ້ອງອອນ ນ້ອງອອນທີ່ເຮົາເຄີຍພາໄປຮັກສານະ ເຊິ່ງເປັນອ້າຍຂອງຜູ້ນີ້ ຜູ້ນີ້ລະເປັນນ້ອງເຂີຍຂອງຜູ້ທີ່ມາຍໍເຂົ້າ ຜູ້ນັ້ນລະເປັນລູກຂອງນ້າບ່າວ ພໍ່ເພິ່ນລະເປັນນ້ອງແມ່ທິບ ຫຼືວ່າເປັນອ້າຍຂອງຜູ້ນີ້ ແລ້ວກະພຸ້ນ ນ້ອງເຂີຍ ອັນນັ້ນ ອັນນັ້ນກະນ້ອງເຂີຍ ນ້ອງເຂີຍຈົບຊ່າງໄຟມາພີ່ນ້ອງ ພໍດີໄປນຳວົງດົນຕີນີ້ກະ ໜ້າທີ່ປະຈຳຂອງເພິ່ນກໍຄືຕໍ່ໄຟນະ ໄປດຳເນີນການລະ ແລ້ວກໍມີຜູ້ໃດບຸມາໃຫ້ກຳລັງໃຈໃນຫັ້ນ ຄືຈະແມ່ນທີມງານທາງນາຍບ້ານ ນີ້ກໍເປັນທີມງານແອອອກນີ້ ທີມງານອະເນກປະສົງ ຍາມຮ້ອງເພງກໍຮ້ອງເພງ ຍາມເຮັດນາກໍເຮັດນາ ນ້ອຍກ່ອນເນາະ ເຮັດຫຍັງວັນນີ້ ຊິນອນບໍ່? ກາງເຕັນໄວ້ ກາງເຕັນໄວ້ ກໍມີຜູ້ສາວນ້ອຍມາແຫຼະ. ເຈົ້າກໍຊິໄປກາງທາງພຸ້ນແຫຼະ ທາງພຸ້ນແຫຼະຊັ້ນນະ ໄກ່ປ່າ. ຕອນນີ້ກໍກຳລັງຂົນອຸປະກອນຂຶ້ນທີ່ຕັ້ງ ຂຶ້ນປະຈຳຕຳແໜ່ງວ່າ ທາງນັ້ນ ທາງນີ້. ຕອນນີ້ກໍຍັງຫາກະກຽມບໍ່ທັນໄດ້ແລ້ວຢູ່ພີ່ນ້ອງ. ຊຸມເພິ່ນເມື່ອຍແຮງ ມື້ຄືນນີ້ໄປສອດແຈ້ງບໍ່ໄດ້ນອນນະ ຂອງພາກັນພັກຜ່ອນ. ດຽວຊິພາພີ່ນ້ອງຍ່າງເລາະຊົມບັນຍາກາດຕອນກາງເວັນເດ້ພີ່ນ້ອງ. ອັນນີ້ກໍເປັນບຸນກອງເຂົ້າຄືກັນເດ້ພີ່ນ້ອງ ຍາມນີ້ມີແຕ່ບຸນກອງເຂົ້າ. ມື້ວານນີ້ກໍບຸນກອງເຂົ້າບ້ານພະແລງ ແຕ່ວ່າທີ່ບໍ່ໄດ້ໄປນຳວົງດົນຕີເດ້ມື້ວານ ຫາກໍມາມື້ນີ້ ເພາະວ່າຢູ່ນີ້ເຮົາເປັນບ້ານພີ່ນ້ອງແດ່ ກໍເລີຍວ່າຢາກມາ. ອັນນີ້ເປັນຊ່ວງກາງເວັນ ວັດຫັ້ນຈະຢູ່ພຸ້ນເດີ ແຕ່ວ່າເຮົາບໍ່ໄດ້ຢູ່ໃນວັດເນາະ ເຮົາຢູ່ນອກວັດ. ແລ້ວກໍອັນນີ້ເພິ່ນກໍຂາຍບ້ານເອງ ຂາຍເຄື່ອງ ກໍມີອັນນ່າ ເສື້ອຜ້າພີ່ນ້ອງ ທຸກງານເລີຍ ເສື້ອຜ້າ ກໍຈະໄປທາງນີ້ເນາະ ງານບຸນບ້ານຫາ ຢູ່ທາງພີ້ແຫຼະບ້ານ ຜູ້ສະໄລເດີຫັ້ນນະ ຈະຢູ່ບ່ອນພຸ້ນ. ດຽວຊິລອງຍ່າງໄປເບິ່ງພີ່ນ້ອງ. ລືມຊວນອັນພີ່ນ້ອງມານຳ ຫຼືວ່າລືມຊວນເນາະ ແຕ່ວ່າຄືວ່າລາວຄາລູກລາວຢູ່ ຊິພາພີ່ນ້ອງຍ່າງໄປເບິ່ງ. ປ້າ ທີ່ບໍ່ໄດ້ມາບ້ານນີ້ດົນແລ້ວໃດ໋ ຕັ້ງແຕ່ຕອນນັ້ນທີ່ມາແລ້ວ ຊື້ກົບເມືອບໍ່ ຕອນນັ້ນມາແຕ່ໃສເນາະ ຫຼືວ່າມາງານນ້ອງອອນຕອນນັ້ນບໍ່? ບໍ່ໄດ້ມາເຫິງແຫຼະ. ທາງນີ້ໄລ່ຄວາຍ ຊາວບ້ານເພິ່ນກໍຍໍເຂົ້າລົງມາ. ເອະ ຍໍເຂົ້າ ຍໍເຂົ້າໄປໃສ? ຄືມີພາເຂົ້າ. ເຂົາມາຍໍເຂົ້າໃຫ້ບໍ່ຈັກ ລົດຈັກນີ້ ແມ່ນຫຼືບໍ່ ຫຼືບໍ່ແມ່ນ ຜູ້ສາວບໍ່ແມ່ນ. ໝາກຂາມຫຼາຍໆ ພີ່ນ້ອງ ຫຼາຍທຸກອັນກົກເລີຍໄດ໋. ແຕ່ໄດ້ຍິນເຂົາເຈົ້າວ່າເຂົາເຈົ້າບໍ່ອັນນ່າ ບໍ່ຄ່ອຍໄດ້ ບໍ່ໄດ້ເກັບລົງຫັ້ນນະ ເພາະວ່າລາຄາໝາກຂາມມັນຖືກ. ເພິ່ນວ່າໝາກຂາມຫັ້ນນະ ແກະເປືອກອອກຫັ້ນນະພີ່ນ້ອງ ແຕ່ວ່າບໍ່ໄດ້ແກະໃນເດ້. ໂລໜຶ່ງມື້ກ່ອນຫັ້ນ 7000 ບໍ 7000 8000 9000. ທິບຊື້ 10 ໂລເມືອໄວ້ພີ່ນ້ອງ ເພິ່ນຂາຍ 10000 ເພິ່ນຊື້ແບບວ່າ ຊື້ເກົ້າມາຂາຍ 10 ຫັ້ນນະ 10000 ກະ 20 ບາດເນາະ ໂລໜຶ່ງ. ທິບຊື້ເມືອໄວ້ອາບນ້ຳ. ຄັນແບບວ່າອັນນ່າ ເຮົາໄປຊື້ຕາມຕະຫຼາດນີ້ ໜ້ອຍດຽວໜຶ່ງນະ ນິດດຽວໜຶ່ງນະພີ່ນ້ອງ ເທົ່າໃດວະ 5000 ເນາະ ໜ້ອຍດຽວໜຶ່ງນະ. ອັນ ຫຼືບໍ່ ຖ້າເຮົາໄປຊື້ເປັນໂລ ທີ່ເຂົາຂາຍນຳຕະຫຼາດຫັ້ນ ໂລໜຶ່ງ 20000 ຫຼືວ່າ 25 ຫຼືວ່າ 30000 ພຸ້ນໃດ໋. ແຕ່ວ່າທີ່ເຮົາມາຊື້ໃນນີ້ກໍຄືໂລໜຶ່ງ 10000 25000 30000 ກໍປະມານ 30-40 ບາດຫັ້ນນະ ໂລໜຶ່ງ. ຄັນເຮົາໄປຊື້ຕາມຕະຫຼາດບໍ ຫຼືວ່າໄປຊື້ທົ່ວໄປບ່ອນເຂົາເຈົ້າຂາຍຫັ້ນນະ. ມື້ກ່ອນທິບຊື້ມາເທົ່າໃດ ໂລໜຶ່ງ 15000 ບ່ອນໜຶ່ງເຂົາເຈົ້າຂາຍ ແຕ່ວ່າບໍ່ຮູ້ວ່າຮອດໂລຫຼືບໍ່ເດ້ນະ ເຂົາເຈົ້າຂາຍເປັນຖົງ. ແລະຕອນນີ້ທິບກໍຍ່າງມາຮອດອີກບ່ອນນີ້ແລ້ວພີ່ນ້ອງ ເພິ່ນມາຕັ້ງສະໄລເດີຢູ່ທາງພີ້ ແລ້ວກໍມີຮ້ານຂາຍເສື້ອຜ້ານຳ ເຊິ່ງເປັນບຸນອັນດຽວກັນນີ້ແຫຼະ ແຕ່ວ່າແບບວ່າສະຖານທີ່ບ່ອນນີ້ມັນກໍຊິກວ້າງແດ່ ເຂົາເຈົ້າມາຕັ້ງຢູ່ບ່ອນນີ້ກໍມີເດ້. ປ້າ ໄມ້ເປິ້ນໃຫຍ່ຄັກອີ່ຫຼີ ໃຫຍ່ໆ ໄມ້ເປິ້ນ. ປາແຊບ. ທາງນີ້ກໍເປັນສະໄລເດີພີ່ນ້ອງ ເດັກນ້ອຍກໍຊິເຕັມຢູ່ພີ້ແຫຼະມື້ແລງ. ທາງນີ້ກໍມີຮ້ານຂາຍເຄື່ອງ ຂາຍເຄື່ອງ ມີລູກຊອກລູກຊີ້ນ ແລ້ວກໍມີເສື້ອຜ້າ ແລ້ວທາງນີ້ເອົາມາຂາຍ ມີ 15 ພັນ ປະມານ 23 ບາດ 45 ພັນ ກໍປະມານຈັກ 50 ກວ່າບາດ ເອີ ບໍ່ແມ່ນ ປະມານ 60-70 ບາດ. ມີໂຕລະ 50 ພັນ ກໍປະມານ 85 ບາດ ແລ້ວກໍ 80 ພັນ ປະມານ 100 ກວ່າບາດ 85 ເສື້ອຜ້າ. ຖ້າເບິ່ງເດີ ມື້ແລງຄົນຊິຫຼາຍບໍ່ ມື້ແລງນີ້. ທຳອິດທິບກໍງົງພີ່ນ້ອງ ຄືວ່າອັນຖືພາເຂົ້າລົງວັດຊັ້ນດອກຫັ້ນນະ. ມື້ກີ້ນ້ອງບອກວ່າ ເຂົາເຈົ້າເອົາໄປຍໍຂາຍ ຄົນທີ່ເຂົາເຈົ້າມາຂາຍເຄື່ອງຂາຍຂອງຕາມບຸນຫັ້ນນະພີ່ນ້ອງ. ແບບວ່າຄົນທີ່ວ່າມາຂາຍເຄື່ອງຂາຍຂອງ ມາຢ່າງເຊັ່ນວົງດົນຕີເຮົາຈັ່ງຊີ້ ພວກສະໄລດອກສະໄລເດີ ພວກມາຂາຍເຄື່ອງ ເຂົາເຈົ້າຍໍເຂົ້າ. ເອີ ແປກ ບ້ານນີ້ ນີ້ເນາະ. ປົກກະຕິເວລາໄປບ້ານອື່ນຫັ້ນນະ ຖ້າແບບເຮົາມາຂາຍເຄື່ອງຂາຍຂອງຈັ່ງຊີ້ນະ ເຂົາເຈົ້າບໍ່ໄດ້ຍໍເດ້. ຄືອັນ ນອກຈາກວ່າວົງດົນຕີນະ ບາງບ້ານ ແຕ່ລະບ້ານນະ ເຂົາເຈົ້າຈະຍໍ ຄັນເປັນງານບຸນຫັ້ນນະ ຈະຍໍເຂົ້າ. ແຕ່ວ່າພວກມາຂາຍເຄື່ອງຂາຍຂອງ ມາອັນ ຫາລາຍໄດ້ຈັ່ງຊີ້ນະ ບໍ່ໄດ້ຍໍ ແຕ່ວ່າບ້ານນີ້ຍໍ. ນີ້ ມາເລາະບ້ານກັບເດັກໆ ພີ່ນ້ອງ. ໂອ້ ປ້າ ຜູ້ບ່າວນ້ອຍຫຼາຍອີ່ຫຼີເນາະ. ດູພີ່ນ້ອງ ນ້ຳຫ້ວຍໃສໆ ພີ່ນ້ອງ ໃສຂະໜາດເລີຍພຸ້ນນະ. ຜູ້ບ່າວຍົກມືໃສ່ກ້ອງ. ຕອນນີ້ຮ້ານກໍມາຫຼາຍຂຶ້ນແລ້ວເດ້ພີ່ນ້ອງ. ໝາກໄມ້ນີ້ມີທຸກງານເດ້ທາງພີ້. ສ່ວນຫຼາຍກໍເປັນລູກຊອກລູກຊີ້ນ. ເຮົາຢູ່ໜ້າວັດພໍດີເລີຍ. ຕອນນີ້ທາງວົງດົນຕີເຮົາກໍຫ້າງຫາກະກຽມລຽບຮ້ອຍແລ້ວພີ່ນ້ອງ. ຄັນແມ່ນແຂກເຂົ້າມາກິນນີ້ກໍຮ້ອງເພງໄດ້ເລີຍເດ້ຕອນນີ້. ວົງນ້ອງໃໝ່ພີ່ນ້ອງ. ໄປເບິ່ງທາງຫຼັງບ້ານກ່ອນພີ່ນ້ອງ ວ່າຕອນນີ້ຕຽມຕົວຮອດຊະແລ້ວ. ນີ້ ກາງຕອກກາງເຕັນໄວ້ລຽບຮ້ອຍແລ້ວ ບ່ອນຊຸມເພິ່ນຊິພາກັນນອນມື້ແລງ. ນີ້ເດ້ ນັກຮ້ອງກຳລັງກິນເຂົ້າ. ກິນແລ້ວບໍ່ອ້າຍ? ແກງປາດຸກ. ແຊບບໍ່? ແຊບຈ້ະ. ກະຕຳ ຍັງຊຸດເກົ່າຢູ່ ເຈົ້າບໍ່ອາບນ້ຳບໍ່? ອາບແລ້ວ ເຮົາບໍ່ທັນປ່ຽນ. ເອີ ເຈົ້າ ໂອ້ຍ ຈິບເບຍກັນໄປນຳເນາະ. ເປັນເວລາ 8 ໂມງ 2 ນາທີແລ້ວພີ່ນ້ອງ. ເອົາເລີຍເຂົ້າມາເດີ ທັງພີ່ທັງນ້ອງເຮົາ. ພີ່ໂຕຕັງຍັງວ່າງ ລ້ຽນລາບສາບວ່າຊັ້ນເດ້. ພີ່ນ້ອງຄືຊິໄດ້ເບິ່ງການໄລແລ້ວເນາະ. ຜູ້ເດີ ຜູ້ຢູ່ທາງໜ້າ ພີ່ນ້ອງເອີຍ ພີ່ນ້ອງ ເບິ່ງບັນຍາກາດທາງດ້ານນອກ ມາເຫຼັ້ນກັນໄປວ່າຊັ້ນເນາະ. ວ່າຈັ່ງໃດທາງອ້າຍໃຫຍ່? ຄົນຢູ່ທາງນອກນີ້ກໍຫຼາຍຢູ່ເດ້ພີ່ນ້ອງ ແຕ່ວ່າເພິ່ນບໍ່ທັນໄດ້ເຂົ້າກິນເນາະ ເພາະວ່າຕອນນີ້ຫັ້ນນະ ຍັງເວັນຢູ່ ລະດັບ 9 ໂມງ 10 ໂມງຂຶ້ນໄປພຸ້ນແຫຼະ ຈົນກະທັ່ງວົງດົນຕີໃກ້ປິດນີ້ກຳລັງມ່ວນແລ້ວ ແລ້ວກໍມີຕໍ່ວັນນັ້ນກໍໄດ້. ອັນນີ້ຄົນກໍເລີ່ມມາຫຼາຍແລ້ວເດ້ ທາງດ້ານນອກ. ນີ້ ທາງກອງພັນ 13 ທີ່ເດີນທາງມາຈາກພະລານໄຊແດ່ ກໍເຂົ້າມາຮ່ວມມ່ວນຊື່ນວ່າຊັ້ນເນາະ. ນີ້ເປັນໂຕແລກເອງບ້ານເຮົານີ້ ຄົນຫຼາຍໆ. ເອົາຍົກເລີຍເດີທາງອ້າຍເອີຍ ມີແຕ່ມາຫຍອກທາງຫຼັງ ມັນບໍ່ຍົກຈັກເທື່ອວ່າຊັ້ນເນາະ. ຍາວໄປ. ໂອ້ຍ ຕະວາຍບໍ່ໄດ້ຊົມວ່າເດ. ເອົາ ຈະໄດ້ຈັກເອົາເພິ່ນວ່າ ຊິຈັດໃຫ້ຈັກສອງ ສາມ ສີ່ ຫ້າ ພຸ້ນນີ້ ຊ້ອນວ່າຊັ້ນເນາະ. ຄັນແມ່ນຂາໄລ່ງົວນີ້ເພິ່ນຊິແຊບ ເດ້ພີ່ນ້ອງ. ທາງດ້ານນອກກະເພິ່ນກະຊິເລາະຊື້ເຄື່ອງຊື້ຂອງ ຊັອບປິງ. ເອົາເລີຍເຂົ້າມາເດີ ທາງພີ່ທາງນ້ອງເຮົາ ຈະເປັນ ໝາກໄມ້ໄດ້ຂາຍດີ ໄດ້ຂາຍດີເດ້. ນີ້ ສຳລັບຜົນງານສຽງເພງສຽງດັງຍັງສານຕໍ່ກັນໄປເລື້ອຍໆ ມາຮອດເຖິງທາງ ຄົນຫຼາຍເດ້. ດຽວຊິພາເລາະໄປຮອດພຸ້ນ ຢູ່ບ່ອນສະໄລເດີ. ແຕ່ລະງານບຸນນີ້ເພິ່ນກໍຊິມີປ້ອງກັນ ຖ້າພີ່ນ້ອງເຫັນຄົນນຸ່ງຊຸດລາຍບໍ່ ຫຼືວ່າຖືປືນບໍ່ຈັ່ງຊີ້ນະ ຄືປ້ອງກັນຄວາມສະຫງົບເດີພີ່ນ້ອງ. ນີ້ ຄົນກໍຫຼາຍເນາະ ແຕ່ລະບ່ອນເພິ່ນມານີ້. ແຕ່ວ່າງານບຸນກະບໍ່ໄດ້ໃຫຍ່ປານໃດດອກພີ່ນ້ອງ. ນີ້ ອັນນີ້ຄືປ້ອງກັນເດີ ແບບນີ້ນະ ເສື້ອຜ້າ. ມາຮອດນີ້ແລ້ວກະມັນຈະສຸດພີ່ນ້ອງ ແລ້ວກະຜູກໄປຕໍ່ອີກພຸ້ນ. ດຽວຊິພາຍ່າງໄປເບິ່ງທາງພຸ້ນວ່າບັນຍາກາດທາງພຸ້ນເປັນຈັ່ງໃດ. ຄວາມມືດກໍບໍ່ແມ່ນອຸປະສັກຂອງການໄປມາໄດ໋ເນີ້ຍ. ບາງຄົນກໍໃສ່ອັນນັ້ນ ໃສ່ໂທລະສັບເຍືອງທາງ ໃສ່ໂຄມ. ຍ່າງມາຮອດແລ້ວ. ບັນຍາກາດທາງຝັ່ງພີ້ ທາງພີ້ຄົນກໍຫຼາຍຢູ່ເດ້ນີ້. ສ່ວນຫຼາຍກໍຊິມີເດັກນ້ອຍແຫຼະ ສ່ວນໃຫຍ່ຢູ່ພີ້ ເພາະວ່າເພິ່ນມີສະໄລເດີເດ້. ຄົນຫຼາຍຢູ່ເດ້. ໄປ ສະໄລເດີເຕັມເລີຍ. ເຄື່ອງຫຼິ້ນແມ່ນຢູ່ພີ້ ເດັກນ້ອຍມັນເຕັມຢູ່ພີ້ນະ. ມັກສຸດ ສະໄລເດີນີ້ເຂົາເຈົ້າກະຄົນເຂົ້າດີໆນະ. ນີ້ນະ ຖ້າຫຼານຖິ້ມມານີ້ກະຊິຢູ່ພີ້ແລ້ວພີ່ນ້ອງ. ພໍ່ແມ່ໄດ້ນັ່ງຖ່າຍຢູ່. ອໍ ບໍ່ມີແຕ່ເດັກນ້ອຍໄດ້ຂຶ້ນເທິງພຸ້ນນະ. ລະດັບ 10 ປາຍປີກໍຂຶ້ນໄດ້ຢູ່ເທິງພຸ້ນນະ. ພຸ້ນເດ ທາງພີ້ກໍໂຊນລົດຊິງ. ມາເຫັນຮ້ານສຸດທ້າຍພີ່ນ້ອງ ເປັນຮ້ານເຂົ້າປຸ້ນ ເປັນຕາແຊບຂະໜາດ. ເອົາຖ້ວຍໜຶ່ງເດ້ ທີ່ເພິ່ນ ໄປ 5,000 ເນາະ. ເອີ ເອົາ 5,000 ຖ້ວຍ 5,000 ພີ່ນ້ອງ ຖ້ວຍ 10 ບາດ. ທີ່ເຫັນກະປິເດ້ ເຫັນໝາກພິກ ໝາກພິກອັນນ່າ ໝາກພິກທອດຫັ້ນນະພີ່ນ້ອງ. ແຊບໄດ໋ ກິນກັບໝາກພິກທອດກັບກະປິນະ ເຂົ້າປຸ້ນນະ. ຖ້ວຍ 5,000. ວ່າກັນອີກເທື່ອໜຶ່ງເນາະ ສຳລັບວ່າ ເຫັນກະປຸ້ນ ເລື່ອງຄວາມຮູ້ສຶກບຸນບ້ານເຮົາພີ່ນ້ອງເອີຍ. ໝົດງານນີ້ມີຮ້ານດຽວເດ້ເນາະ. ເຂົ້າປຸ້ນມີຮ້ານດຽວ ໝົດງານ. ຫຼາຍບ່ອນຫຼາຍບ່ອນເນາະພີ່ນ້ອງເນາະ. ຈັ່ງໃດກໍເຂົ້າມາແວ່ ທີ່ເບຍເຢັນໆ ເພິ່ນຕ້ອງສູ້ ສົມກັບທີ່ໜຸ່ມໄຊຍະລິນເຮົາ. ເຈົ້າ ສຳລັບຜົນງານເພງສຽງລຳກໍຍັງສືບກັນໄປເລື້ອຍໆ ພີ່ນ້ອງເອີຍ. ເຈົ້າ ປາ ກັບ ຕະການໃຫຍ່ເຮົາ ໝາກເຜັດ ໝາກເຜັດຈືນຈັ່ງຊີ້ນະ ກິນກັບກະປິນະ. ແມ່ນ ເພິ່ນຊິເປັນມາປະກອບສ່ວນທາງໃຫຍ່ເຮົາວ່າຊັ້ນເນາະ. ຖາມທາງອັນເອເພັດສະໄໝເດີ ນະ ນີ້ຢູ່ໃກ້ໆນັ້ນ. ສົ່ງຢູ່ບໍ່? ບາດດຽວເບິດ. ເຈົ້າ. ກະເພາະຊິຂຶ້ນບໍ່ຈ໊ະ? ນີ້ຈະມາກ່ອນ. ອັນນັ້ນໃສ່ແດ່. ແຊບເດ້ ກິນແບບນີ້ນະ. ເຈົ້າ ອັນນັ້ນໃສ່ສອງ. ແມ່ພີ່ນ້ອງ ແຕ່ຢ້ານແຕ່ກະເພາະຂຶ້ນເນື້ອກັນຫຼາຍ. ເບິດຊອງລະພີ່ນ້ອງ. ໃຫຍ່ມາກແບບໃດກໍເປັນ ໃຫ້ນັກສິລະປິນດ້ວຍ ໃຫຍ່ມາກ. າຍດີຕອນເຊົ້າພີ່ນ້ອງ ຟ້າແຈ້ງແລ້ວ ອາກາດເຢັນຂະໜາດ ນ້ຳໝອກຕົກແຮງໆ. ເມື່ອຄືນນີ້ຄົນບໍ່ຄ່ອຍຫຼາຍພີ່ນ້ອງ ເທົ່າທີ່ທິບຖ່າຍເບິ່ງແລ້ວເນາະ ໝົດເບຍແຕ່ແປດແກັດ ໝົດເບຍແປດແກັດພີ່ນ້ອງ. ງານນີ້ບໍ່ຮູ້ວ່າເຂົາເຈົ້າສວຍນຳຫຼືບໍ່ ຫຼືຈັ່ງໃດ ຫຼືວ່າມີແຕ່ຂາຍເບຍຈັກ ບໍ່ໄດ້ຖາມເຂົາເຈົ້າເນາະ. ແຕ່ວ່າຂາຍເບຍໝົດແຕ່ແປດແກັດ ແຕ່ວ່າມື້ຄືນນີ້ກໍບໍ່ໜາວປານໃດເດ້ ແຕ່ວ່າເຂົາບໍ່ໄດ້ເຂົ້າກິນນະພີ່ນ້ອງ. ເນີ້ຍ ເບິ່ງດູນະ ສຽງຕູ້ຫະ ຍັງຕຶມໆຢູ່ ຄືຊິແມ່ນເຂົາກິນຢູ່ນອກ ເພາະວ່າບາງບ້ານນະ ເຂົາເຈົ້າກໍແບບວ່າ ມີຕູ້ມີຫຍັງກິນຢູ່ເຮືອນຢູ່ຊານຫຍັງກໍມີຈັ່ງຊີ້ນະ ພີ່ນ້ອງ. ວົງດົນຕີກໍມີຄວາມສ່ຽງຈັ່ງຊີ້ແຫຼະ. ຕອນນີ້ທີມງານເຮົາກຳລັງເກັບເຄື່ອງພີ່ນ້ອງ ເກັບເວທີ ສອງຄືນຊ້ອນກັນລະເພິ່ນ. ທິບກະຫາເກັບອັນນີ້ ເມືອໄວ້ບົງຜັກ ແຕ່ກໍບໍ່ໄດ້ຫຼາຍປານໃດ ເພາະວ່າເຂົາເຈົ້າກິນເບຍໄວ້ຫຼາຍ. ກ່ອງໂຟມ ແລ້ວກໍເກັບຂີ້ເຫຍື້ອ ເພາະວ່າມັນມີເວລາຢູ່ ແລ້ວກໍເລີຍເກັບ ແຕ່ຂີ້ເຫຍື້ອກໍບໍ່ໄດ້ຫຼາຍດອກ ເກັບຈັ່ງໝົດລະ. ແມ່ນິຊາກຳລັງນັບເງິນພີ່ນ້ອງ ຂາຍເບຍໄດ້ແປດແກັດ ແປດແກັດລະບໍ່ໄດ້ຊ່ອຍ ທາງບ້ານບໍ່ໄດ້ຊ່ອຍງານນີ້. ກຳໄລເບຍແປດແກັດນີ້ພໍຈ່າຍນັກຮ້ອງຢູ່ບໍ່? ພໍຄ່າໂຕະ ຄ່າຕັ່ງບໍ່ 450,000 ຕັ່ງນີ້ 450,000 ກຳໄລເບຍຫຼັກຮ້ອຍ ຮອດບໍ່ຫຼັກຮ້ອຍ ກຳໄລເບຍ? ນັກຮ້ອງຄົນລະເທົ່າໃດກໍ? 200,000 ແລ້ວ ງານນີ້ 200,000 ບໍ່? ນັກຮ້ອງມີຈັກຄົນ? ສາມ ສີ່ ນັກຮ້ອງສີ່ຄົນກໍ 800,000 ແລ້ວພີ່ນ້ອງ. ໂຄສົກລາຄາດຽວກັນບໍ່? ໂຄສົກເດ້ຫະ? ຄົນລະ 800,000 ຄົນລະ 200,000 ກໍ 800,000 ແລ້ວພີ່ນ້ອງ. ຄ່າໂຕະຕັ່ງນີ້ກໍ 450,000 ເປັນເທົ່າໃດລະ? 120,000 ເອີຍ 200,000 ແຫຼະ. ບັດນີ້ຄອນວອຍອີກສອງຄົນພີ່ນ້ອງ ຄອນວອຍອີກສອງຄົນ ແລ້ວກໍຄ່ານ້ຳມັນລົດອີກພີ່ນ້ອງ ສອງຄັນ ຄັນໄລ່ທິບເຂົ້າໄປອີກ. ແຕ່ວ່າທິບບໍ່ໄດ້ມີຄ່າຈ້າງ ມາຊື່ໆເນາະ. ແມ່ນບໍ່? ນັກຮ້ອງມີຈັກຄົນ? ອ້າຍຄອນ ໂຄສົກ ເອື້ອຍອອກ ສີ່ຄົນເນາະ. ນີ້ຄອນວອຍ ເຮົາກໍມີພໍ່ສະຕາຍກັບນ້ອງເຂີນ ຍັງບໍ່ລວມສອງຄົນນີ້ເດ້. ປົກກະຕິກໍຕ້ອງມີຄ່າຕົວເນາະ ຫຼືວ່າກຳໄລ. ອັນນີ້ຫຼຸບ ງານນີ້ຫຼຸບພີ່ນ້ອງ ເບຍຍັງເຕັມອາຍະເລີຍ. ເຄື່ອງຂອງ ຂະໜາດທິບເກັບຂີ້ເຫຍື້ອນະ ຂີ້ເຫຍື້ອມີແຕ່ສ່ຳນີ້ນະ. ນີ້ເດ້ພີ່ນ້ອງ ອັນນີ້ຂີ້ເຫຍື້ອແບບວ່າບໍ່ແມ່ນຂີ້ເຫຍື້ອເຮົາກໍມີໄດ໋ນີ້ ຂີ້ເຫຍື້ອແບບອັນເກົ່າ ອັນເນີ້ຍ ຂີ້ເຫຍື້ອໃໝ່ໜ້ອຍດຽວໜຶ່ງນະ ຈົນບໍ່ໄດ້ມີອັນນັ້ນ. ປົກກະຕິກໍໄດ້ຂາຍແນວອື່ນນຳ ແຕ່ວ່າອັນນີ້ຂະໜົມຂະເໜັມກໍບໍ່ໄດ້ຂາຍຫຼາຍ. ເກັບເຄື່ອງພີ່ນ້ອງ ແລ້ວກໍຊິເດີນທາງກັບ. ທາງທ່ານນາຍບ້ານເພິ່ນກໍມາຢືນໃຫ້ກຳລັງໃຈພີ່ນ້ອງ ແຕ່ວ່າງານນີ້ບໍ່ໄດ້ຕົກລົງວ່າໃຫ້ເພິ່ນຊ່ວຍນະ ເຂົາເຈົ້າບໍ່ຮັບປາກ ແຕ່ວ່າເພິ່ນວ່າບ້ານນີ້ຫາເພິ່ນມັກກິນຫຼາຍເດ້ ແຕ່ວ່າມາແລ້ວມັນບໍ່ໄດ້ເປັນຢ່າງທີ່ຄິດພີ່ນ້ອງ ເພິ່ນບໍ່ໄດ້ກິນມື້ຄືນນີ້. ໂອ້ ງານນີ້ເພິ່ນມາເອົາຄ່າໄຟພີ່ນ້ອງ ບ້ານມາເອົາຄ່າໄຟ ແຕ່ລະງານແມ່ນເພິ່ນບໍ່ໄດ້ເອົາ ເພິ່ນຢາກໄດ້ 300,000 ແຕ່ວ່າຂໍນຳ 100,000. ປົກກະຕິໄປແຕ່ລະງານລະແມ່ນເພິ່ນຈະບໍ່ໄດ້ໃຫ້ຈ່າຍ ມີແຕ່ວ່າຢາກໂມ້ເຂົ້າວັດເທົ່າໃດກໍໂມ້. ໄປນຳຢູ່ນອກຫາ ເຂົາເຈົ້າກໍກິນຫັ້ນນະພີ່ນ້ອງ ໄວລຸ້ນເຂົາເຈົ້າໄປກິນຢູ່ນອກເນາະ ມັນກໍເລີຍວ່າແຍກອອກເປັນສອງບ່ອນ. ແຕ່ກ່ອນຫັ້ນນະພີ່ນ້ອງ ເວລາທີ່ວົງດົນຕີຈະໄປລົງງານໃດນີ້ຕ້ອງໄດ້ຈ້າງເງິນໄດ໋ ແຕ່ວ່າປັດຈຸບັນນີ້ແຫຼະ ຕ້ອງໄດ້ຈ້າງວົງດົນຕີໄປລົງ ເພາະວ່າຄົນບໍ່ກິນຄືແຕ່ເກົ່າຫັ້ນນະພີ່ນ້ອງ ຄືແບບນີ້ແຫຼະ ບາງເທື່ອກໍຫຼຸບ ບາງເທື່ອກໍໄດ້. ອັນນີ້ເພິ່ນໃຫ້ວົງມາ ພໍມາລົງກໍແບບນີ້ແຫຼະພີ່ນ້ອງ ເພິ່ນກໍບໍ່ໄດ້ຊ່ວຍເນາະ ບໍ່ໄດ້ລົມກັນແຕ່ແລກ ເພິ່ນມີແຕ່ວ່າໄດ້ຂາຍຫຼາຍຢູ່ດອກຫັ້ນນະ ແຕ່ວ່າບໍ່ໄດ້ຮັບປະກັນວ່າຊິໄດ້ຂາຍເທົ່າໃດ. ບັດນີ້ກະມາແລ້ວມັນບໍ່ໄດ້ຂາຍຕາມທີ່ຄິດ ກະຫຼຸບພີ່ນ້ອງ. ຄ່າໄຟຫັ້ນເພິ່ນໄດ້ຢາກໄດ້ຮອດ 300,000 ພຸ້ນນະ ແຕ່ວ່າຂໍນຳ 100,000. ຕອນນີ້ກະຈ່າຍທີມງານ ເຖິງຫົວໜ້າວົງຊິຫຼຸບຈັ່ງໃດ ແຕ່ວ່າກໍຫຼຸບ ຈ່າຍລູກນ້ອງ ງານນີ້ມັນໄດ້ໜ້ອຍກະຈ່າຍໜ້ອຍລົງພີ່ນ້ອງ. ງານໃດໄດ້ກະໄດ້ນຳກັນ ງານໃດຫຼຸບກະຜ່ອນລົງ ແຕ່ກະຍັງໄດ້. ຫຼັງຈົບງານເລີຍ. ເຫັນຢູ່ບໍ່? ປ້າ ເປົ່າຈົນອອກຄວັນນະພີ່ນ້ອງ. ຈັງນີ້ ຈັງ ຈັງ ຈັງເລີຍຕອນເຊົ້າ. ສຳລັບຄລິບນີ້ທິບກໍຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ເຈີກັນໃໝ່ໃນຄລິບໜ້າ. ສະບາຍດີ. ໄດ້ຍິນທີມງານວ່າ ຫຼັງຈາກທິບຂັບລົດອອກມາຫັ້ນ ທາງບ້ານເພິ່ນກໍມາຖາມເອົາເງິນຄ່າປ້ອງກັນ ກໍຄືຄ່າກອງຫຼອນບ້ານອີກພີ່ນ້ອງ. ເພິ່ນຂໍນຳ 300,000 ແຕ່ວ່າທາງທີມງານກໍຂໍຄືນ ເພາະວ່າຫຼຸບເດ້ພີ່ນ້ອງ. ໄປງານອື່ນແມ່ນບໍ່ໄດ້ຈ່າຍ ເພາະວ່າເປັນໜ້າທີ່ຂອງເຈົ້າພາບ. ປົກກະຕິບໍ່ມີວົງກໍຕ້ອງມີກອງຫຼອນຢູ່ແລ້ວ ຕາມງານບຸນຕ່າງໆ. ຍັງບໍ່ແລ້ວ.